ກໍລາຄາມັນບໍ່ໄດ້. 15 ຖົງຄືໃດ? ສະບາຍດີຕອນເຊົ້າພີ່ນ້ອງເອີຍ, ມື້ນີ້ກໍອອກມາເກັບມະເຂືອຄືເກົ່າພີ່ນ້ອງ, ທີ່ເກົ່າທີ່ເດີມ. ມະເຂືອອອກມາແຕ່ເຊົ້າ ກໍເກັບກໍໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ຟ້າຄຶ້ມມື້ນີ້ພີ່ນ້ອງ ຄືຝົນຊິຕົກ. ຈັກຊິຕົກຫຼືບໍ່ພີ່ນ້ອງເອີຍ, ເປັນແບບນີ້ມາກໍຫຼາຍມື້ແລ້ວ ຄືຝົນຊິຕົກຫາກບໍ່ຕົກ. ແດດອີກ. ນັ່ງກໍມີພີ່ນ້ອງເອີຍ, ເຈັບແອວເຈັບຫຼັງ ເກັບມະເຂືອມັນໄດ້ກົ້ມຕະຫຼອດ. ໄດ້ຈັກຖົງລະ? 11 ລະ. ໂອ້ ມື້ນີ້ຊິບໍ່ໄດ້ຫຼາຍກວ່າມື້ນັ້ນບໍ່? 30,000 ຄືເກົ່າ ມື້ນີ້ກໍໄດ້. ຄືເກົ່າ. ໂອ້ ລາຄາບໍ່ຂຶ້ນບໍ່ເກີນພີ່ນ້ອງເອີຍ, 30,000 ຄືເກົ່າ. ເກັບໄດ້ 11 ຖົງເລີຍພີ່ນ້ອງ, ມື້ນີ້ກໍຄືຊິແລ້ວໄວກວ່າມື້ນັ້ນຢູ່, ໃກ້ຊິໄດ້ເຄິ່ງໜຶ່ງແລ້ວ. ມີຄົນມາເພີ່ມອີກພີ່ນ້ອງ. ຂາຍໃຜມື້ນີ້? ຄືເກົ່າ ເອື້ອຍຈ້ອຍກັບເອື້ອຍແຮດ. ໂອ້ ສອງຄົນຄືເກົ່າ, ແມ່ຄ້າສອງຄົນຄືເກົ່າພີ່ນ້ອງເອີຍ. ໄປສົ່ງເພິ່ນບໍ່ ເພິ່ນຊິມາເອົາເອງ? ໄປສົ່ງຄືເກົ່າ. ຄັນບໍ່ທັນກໍເພິ່ນກໍຊິມາເອົາເອງຄືເກົ່າຫັ້ນແຫຼະ. ຕອນທີ່ແລ້ວພີ່ນ້ອງເອີຍ ສວຍ. ຊິໄດ້ຫຼາຍກວ່າເກົ່າຢູ່ດອກ ເບິ່ງຊົງນີ້. ຮອດນີ້ຍັງໄດ້ 11 ຖົງແຫຼະ. ມັນກໍພວມເປັນ ພວມໂທມແລ້ວກໍໄດ້. ເຈັບຫຼັງພີ່ນ້ອງ ເກັບມະເຂືອກໍໄດ້ ກົ້ມຕະຫຼອດ ຊ້ຳແລ້ວ. ໂອ້ ຍັງກວ້າງເຕີບຢູ່. ເດ້ພີ່ນ້ອງເອີຍ ເພິ່ນເກັບຕັ້ງແຕ່ເຊົ້າ ໄດ້ 11 ຖົງເລີຍ. ແຕ່ໝາກງາມໆເລີຍພີ່ນ້ອງເອີຍ, ເສຍແຕ່ລາຄາມັນບໍ່ໄດ້. ໝາກກໍແຕ່ໝາກງາມໆ. ລາຄາກໍ 30,000 ຄືເກົ່າພີ່ນ້ອງເອີຍ. ຊ່ວງນີ້ມະເຂືອກໍຫຼາຍ ເຈົ້າໜຶ່ງກໍລະດັບ 20-30 ຖົງພີ່ນ້ອງ. ໂອ້ ຍັງໄກເຕີບພີ່ນ້ອງ ຈັ່ງຊິສຸດ. ພີ່ນ້ອງ ເຂືອ ບໍ່ໄດ້ປູກມະເຂືອບໍ່ແບະຢູ່ເຮືອນ? ປູກຄືກັນ. ໂອ້ ໄດ້ເກັບແລ້ວບໍ່? ເກັບໝາກງາມ ເກັບໃຫ້ແມ່ໝວຍ ບໍ່? ຖົງເທົ່າໃດ? ຮະ? ເກັບຂາຍຄືກັນ? ບໍ່. ໂອ້ ເກັບໃຫ້ກັນກິນຊື່ໆ. ເກັບໃຫ້ກັນກິນ. ເອີ ມັນເນາະ ມັນຫຼາຍຊ່ວງນີ້ ຄັນມັນມີດາມໜ້ອຍກໍຍາກ. ປັນກັນກິນພີ່ນ້ອງເອີຍ ບ້ານໃກ້ເຮືອນຄຽງ ມັນຫຼາຍແຫຼະ. ຄັນໝາກເວີນີ້ໄດ້ເກັບຢູ່ບໍ່? ໝາກເວີຍັງຂາຍເປັນລາຄາເນາະ ຖົງ 200,000 ຂາຍຢູ່ດອກ. ໝາກເວີກໍຄົນປູກຍາກເລີຍນະ ດຽວນີ້ມັນບໍ່ຄືຫວ່າງນັ້ນ. ອັນນັ້ນຍັງວ່າມັນໄປເຮັດກໍງ່າຍ ນັບມື້ແຫຼະ ນັບມື້ຊິອັນນັ້ນແຫຼະ. ກໍຄືວ່າໄດ້ ຄັນເປັນລາຄາຈັ່ງຊີ້ກໍ ເຂົາກໍເຮັດອີກຄືກັນເດ້ ຈັກໜ່ອຍນີ້. ເອີ ແນວໃດໄດ້ກໍພາກັນເຮັດ ເຮັດຫຼາຍແລ້ວກໍໂທມບັດນີ້ ເຈົ້າກໍມີ ຂ້ອຍກໍມີ ເລີຍຂາຍຍາກ ບໍ່ມີລາຄາ ພີ່ນ້ອງເອີຍ. ສ່ຳຊິແລ້ວກໍບໍ່ທຳມະດາພີ່ນ້ອງເອີຍ. ໂອ້ຍ ໃຊ້ເວລາເຄິ່ງມື້ ຫຼືເກືອບມື້ພຸ້ນລະ. ມັນຄົນໜ້ອຍກໍຊິເປັນມື້ພີ່ນ້ອງເອີຍ ກໍຊິບໍ່ທັນກັບແມ່ຄ້າເພິ່ນ. ແມ່ຄ້າເພິ່ນກໍສັ່ງ ເພິ່ນກໍນັດ. ນີ້ກໍ 12 ໂມງ ບ່າຍໂມງ ເພິ່ນກໍມາເອົາແຫຼະພີ່ນ້ອງເອີຍ. ຍັງຊ້າກໍປະມານບ່າຍໂມງ 2 ໂມງ ປານນັ້ນແຫຼະ. ເພິ່ນກໍໄປສົ່ງຕ່າງແຂວງພີ່ນ້ອງ ຂາຍອອກຕ່າງແຂວງ ຢູ່ໃນແຂວງແດ່ ຕ່າງແຂວງແດ່. ແມ່ຄ້າກໍມີທັງແມ່ຄ້າສະຫວັນ ວຽງຈັນກໍມາຊື້ພີ່ນ້ອງເອີຍ. ຄືວ່າແຫຼະ ມັນຫຼາຍ ຊື້ໄປກະບໍ່ເບິດດອກພີ່ນ້ອງ. ກໍຫຼາຍເຈົ້າ ໃນບ້ານກໍເກືອບວ່າຄູ່ຫຼັງເຮືອນພີ່ນ້ອງ ຜູ້ໜ້ອຍຜູ້ຫຼາຍ. ເວົ້າເລື່ອງມະເຂືອກໍໄດ້. ແດງກໍບໍ່ມີໝາກພີ່ນ້ອງເອີຍ ແຫ້ງແລ້ງ. ເກັບໃສ່ພົກເສື້ອເລີຍ ເຫຼືອຂູດເນາະ ເຫຼືອຂູດແລ້ວເກັບໃສ່ພົກເສື້ອ ເກັບຂູດຖັງນີ້ແຫຼະພີ່ນ້ອງເອີຍ ຖັງສີ. ເງິນຖືກລາຄາກໍຊິໄດ້ຫຼາຍເຕີບຢູ່ດອກ ຕິ 30,000 10 ຖົງກໍໄດ້ຈະ 300,000 20 ຖົງກໍ 600,000 20 ຖົງກໍທຳມະດາ ຊ່ຳຊິເກັບແລ້ວ. ສ່ຳຊິປູກໄດ້ໃຫຍ່ປານນີ້ອີກ ລົງທຶນລົງຮອນ ບໍ່ທຳມະດາພີ່ນ້ອງເອີຍ. 3-4 ເດືອນ 5 ເດືອນ ຈັ່ງມາໃຫຍ່ປານນີ້ພີ່ນ້ອງ. ເກັບແລ້ວກໍໄປຖອກພີ່ນ້ອງ. ຫຼາຍກວ່າມື້ນັ້ນອີກ ເປັນ 25 ຖົງພຸ້ນບໍ່ຈັກ. ແຕ່ນີ້ກໍຍັງໄດ້ 10 ປາຍລະ 25 30 30 ຖົງກໍຊິໄດ້ຫຼາຍປານໃດພີ່ນ້ອງເອີຍ. 14 ຖົງແລ້ວແມ່ນບໍ່? ບໍ່ 12 12 12 ເຄິ່ງ. ໂອ້ 12 ຖົງເຄິ່ງ. ມາປານນີ້ກໍພໍດີ 14 ຖົງ. ສອງຖົງເຄິ່ງ. ເກັບຜູ້ລະແຖວສອງແຖວພີ່ນ້ອງເອີຍ ຢ້ານຫຼົງ. ສອງແຖວກໍຍາກ ນຳຍາກ ຊິຊອກເລັມອີກພີ່ນ້ອງເອີຍ. ເກັບມາກໍໄດ້ໄກເຕີບແລ້ວພີ່ນ້ອງເອີຍ. ມະເຂືອພ້ອມໄດ້ 10 ປາຍຖົງ. ປູກເປັນພັນພຸ້ນບໍ່ ແບກມະເຂືອຢູ່ເຮືອນກໍໄດ້ ພັນປາຍ ໂຕໜ້າເຮືອນບໍ່? ໂອ້ ເອົາເບິດເປັນພັນພຸ້ນເນາະ ຢູ່ຫັ້ນກໍໄດ້ ພັນປາຍ ພວມໄດ້ເກັບແມ່ນບໍ່? ຫຼືວ່າແລ້ວຫາກະພວມ ພວມໄດ້ເກັບກໍຊິບໍ່ທັນໄດ້ຫຼາຍພໍປານໃດ. ເຮຍແລ້ວບັດນີ້. ຖົງໜາໆແນວໜຶ່ງຫັ້ນ ຍືດໄດ້ຢາກຂາດໝໍນະ ມັນອັນນັ້ນ ມັນຜ່ອຍ. ແມ່ຄ້າເພິ່ນກະສັ່ງໃຫ້ເອົາເມືອສົ່ງແຫຼະພີ່ນ້ອງເອີຍ ເພິ່ນຊິມາຮັບເອົາຢູ່ເຮືອນ. ມາເບິ່ງຢູ່ເຮືອນນຳກັນພີ່ນ້ອງເອີຍ. ໃສ່ມັນຫຼົ່ນເລີຍ ໃສ່ປົກກະຕິ ໃສ່ຖ້າເຂົາຈະດີແດ່ເນາະ ຖ້າແກອອກມາສະບາຍ. ແມ່ຄ້າເພິ່ນເອົາເຄືອພີ່ນ້ອງ. ໂອ້ ວ່າຊິມາ 30 ຖົງບໍ່ກະວ່າ ມັນເກັບແຕ່ສວນຕອນດຽວ ຄັນວ່າຕົວນັ້ນຕື່ມອີກກະຊິໄດ້ຫຼາຍເຕີບຢູ່ດອກ. ມັນບໍ່ຢາກງາມປານໃດ. ໂອ້ຍ ບໍ່ແລ້ວດອກ ເກັບສອງບ່ອນ ແຕ່ບ່ອນດຽວຍັງຈົນເພນຈົນບ່າຍແລ້ວ ຄັນສອງຄົນເກັບນະ ມັນກໍບໍ່ໄດ້ໄວ ມະເຂືອບໍ່ໄດ້ຕັດໃບເດ້. ຄັນໄດ້ຕັດໃບມັນກໍຊິໄຄແດ່ໜ້ອຍໜຶ່ງ. ດຽວໂລດເດີ ມື້ແລງເດີ ແປງລົດແລ້ວເກັບໄວ້ ອຶດຈະມາໃຫ້ ມາເອົາ ອຶດຍັງຫາຍຊິຖົງ ຖົງຢາງສີນີ້ບໍ່ຢາກຄັກ ຢາກເຕົາ ຖົງຢາງກາເຕ້ນີ້. ເອີ ຖົງຢາງກາເຕ້. ເອີ ແນວໜຶ່ງ ຖົງຢາງດຽງ ຖົງຢາງໂຕຕັບໃຫຍ່ ໂຕຄັກ. ນີ້ໂຕນີ້ຕັບໃຫຍ່ ຊື້ມາມື້ເຊົ້າ. ແນວໜຶ່ງດຶງແລ້ວຢາກຂາດ. ຊື້ໂຕຕັບໃຫຍ່ໂລດຄັກ. ມື້ນັ້ນຫັ້ນຂ້ອຍບໍ່ພໍໜ້ອຍໜຶ່ງ. ເອີ ຂ້ອຍໄປຊື້ ເຫັນບໍ່ ງາມ ຕ່າງກັນ ເຫັນບໍ່ ເຮົານີ້. ແມ່ນ ມັນບໍ່ໃສ ເປັນແບບ ມັນເປັນມົວໆເນາະ. ເປັນມົວ. ແຕ່ວ່າແຕ່ມະເຂືອບໍ່ງາມອີກ. ເອີ ເນາະ ເຂືອ ມະເຂືອບໍ່ງາມ ບໍ່ໃສນີ້. ເຫັນດີໂຕນີ້ແຊບຄັກ ເຂືອໃສເລີຍ. ຊື້ປົກກະຕິຫັ້ນ 65 ຂຶ້ນ 80 ເປີເຊັນ. ຈ້າງ ຕັບໃຫຍ່. ໄປໃສແຫຼະ ໄປເຖົ້າ ເພິ່ນໄປເບິ່ງຄົນເປັນຫຍັງ. ຖົງເທົ່າໃດຈ້ອຍ ມະເຂືອມັນນີ້? ງາມແບບນີ້ ໂອ້ຍ ເອົາໝົດ 40-50 ກໍເອົານະ. 40-50 ຖົງກໍເອົາ. ໂອ້ ໂອ້ຍ ຖົງໜຶ່ງ 30 ພັນເນາະ. ເອີ ຈັ່ງວ່າ ເອີ ມັນຊິບໍ່ຂຶ້ນບໍ່? ເຫັນໜ້ອຍ ບັກພິກໂລເທົ່າໃດດຽວນີ້? ພິກໂລ 20. ໂລ 20. ໂລ 20. ເຈົ້າລະບໍ່? ເອີ ໂຕເປັນບາງ ໂຕເປັນບາງ. ໂອ້ ຈະຮຽນໜັງສືບໍ່ລູກ? ໂອ້ຍ ເກັ່ງເວີຍ. ເອີ ກໍຍັງຊິດົນເຕີບຢູ່ ບັກພິກເຮົາ ບັກພິກຮັກສາຍາກແທ້. ຂາຍແຕ່ດິນນ້ອຍ ແພງໄປອີກ ເຫັນບໍ່ ຄືປີກາຍຝົນແຮງ. ປີນີ້ຢ້ານບໍ່ຂຶ້ນ ຫຼາຍຄົນເຮັດປານນີ້. ພວກດິນຫຼຸບດິນພຽງກໍໄດ້ຂາຍ. ໄດ້ເຖິງ 70-80 ນີ້ກໍດີນະ. ລາຄາປີນີ້ມັນຫຼາຍເກີນ ຄົນເຮັດບັກເຂືອຫຼາຍ. ໂອ້ຍ ຄົນເຮັດຫຼາຍ ຄັນວ່າມັນບໍ່ກູດແຕ່ຫົວປີແຮງຂະໜາດ. ເອີ ນີ້ມັນກູດມັນຍອມ. ຫົວປີຂອງໃຜກໍບໍ່ງາມ. ເອີ ປ້າກໍເມືອເຮີ້ຍ ວ່າຊິໄດ້ສອງສາມ ຈັກເບີ ເບີ 15 ຖົງ ຖືກເທົ່າໃດໜ້ອຍ? 10 ຖົງ 300,000. 10 ຖົງກໍ 300,000. 10 ຖົງ 300,000 ຫ້າຖົງ ສາມຫ້າ 15 450,000 ເນາະ. ແມ່ນ. ແມ່ນບໍ່? 450,000. ໄປຕໍ່ ໄປບໍ່? ໃຫ້ນຳເຂົາລະ ຂົນແລ້ວກ່ອນ ໃຫ້ນຳເຂົາ. ຕັ້ງເອົາເດີລະ. ເອີ ຕັ້ງເອົາຈັ່ງງາມ. ເປັນມະເຂືອ. 15 ຖົງພີ່ນ້ອງເອີຍ ເງິນ 450,000 ໄປສົ່ງຮ້ານເຂົາແລ້ວ ຫົກຖົງ ທັງເບິດ 21 ຖົງ. ເກັບສວນໄກ່ມາເຕີມໃສ່. ໄດ້ເງິນ 450,000 ພີ່ນ້ອງເອີຍ ມະເຂືອ 15 ຖົງ. ຊ່ວງເປັນລາຄາກໍໄຄຢູ່. ພີ່ນ້ອງ ຄລິບນີ້ກໍຊິຈົບພຽງເທົ່ານີ້ ພົບກັນໃໝ່ຄລິບຕໍ່ໄປ. ຂອບໃຈຕິດຕາມ ແລະ ຮັບຊົມພີ່ນ້ອງ. ໂຊກດີ ໂຊກດີ.